ສະບາຍດີພີ່ນ້ອງສູ່ທຸກຄົນ. ຕອນນີ້ພີ່ນ້ອງ ຝົນຕົກລິນເດີພີ່ນ້ອງເດີ. ໂອ້ຍ ໜາວ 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 ໜາວ. ຕອນນີ້ບັນຍາກາດພີ່ນ້ອງເອີຍ ຝົນຕົກລິນເນາະ. ຊິພາພໍ່ແມ່ພີ່ນ້ອງທຸກຄົນໄປຢາມດີພີ່ນ້ອງເອີຍ. ໂອ້ຍ ໜາວ. ຊ່ວງເວລາເຊົ້າໆແບບນີ້ພີ່ນ້ອງ ປະມານ 6 ໂມງ. ເຮີ້ຍ ທັງລົມທັງຝົນພີ່ນ້ອງເອີຍ. ຍ່າງໆ ນີ້ ຍ່າງ. ໄປພີ່ນ້ອງ. ເຮົາຊິພາພໍ່ແມ່ພີ່ນ້ອງໄປຢາມດີພີ່ນ້ອງເອີຍ. ຫຼັງຈາກທີ່ວ່າຝົນຕົກມາເມື່ອຄືນນີ້ ແຕ່ກະຕອນເຊົ້າຍັງບໍ່ທັນເຊົາຕົກພີ່ນ້ອງ. ສຸດຍອດ ສຸດຍອດເລີຍບັນຍາກາດ ແຕ່ວ່າໜາວ. ສຽງອາດຊິບໍ່ໄດ້ຍິນແດ່ເດີ ເພາະວ່າຝົນຕົກນຳ ລົມນຳພີ່ນ້ອງ. ໂອ້ຍ ບັນຍາກາດເຂົ້າກັນ. ເປັນຈັ່ງໃດພີ່ນ້ອງ ຝົນທາງບ້ານພີ່ນ້ອງ FC ທຸກຄົນເປັນຈັ່ງໃດເນາະ ຕົກບໍ່ ຫຼືວ່າແຫ້ງແລ້ງ ລາຍງານມາແດ່ເດີພີ່ນ້ອງເດີ. ທາງນີ້ຕົກໜັກມາແລ້ວເດີພີ່ນ້ອງ ເກີນອາທິດໜຶ່ງແລ້ວ ເກືອບວ່າຢາກໜັກທຸກມື້ເລີຍ. ອຸ້ຍ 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 ເບິ່ງພູພີ່ນ້ອງ ເບິ່ງພູຕອນນີ້ ແນມບໍ່ເຫັນຫຍັງພີ່ນ້ອງເອີຍເນາະ. ໄປພີ່ນ້ອງ ໄປນຳກັນ ດຽວເຮົາຊິຍ່າງໄປເລື້ອຍໆເນາະ. ດີພີ່ນ້ອງ ອາດຊິເອີ້ນແຕກຕ່າງກັນໄປເນາະ ແຕ່ລະບ່ອນນະພີ່ນ້ອງເນາະ. ສ່ວນວ່າທາງບ້ານຂ້ອຍເອງນີ້ເອີ້ນດີ ເອີ້ນຕອນພີ່ນ້ອງ ຄ້າຍໆປະມານວ່າລີເນາະ ລີຜີ ປະມານນີ້ ຢູ່ຮອນພະເພັງ. ອັນນີ້ທາງ ມັນຊິແລ້ວແຕ່ບ່ອນເດີພີ່ນ້ອງເດີ. ຂ້ອຍເປັນດີທາງນາພີ່ນ້ອງ. ຝົນນີ້ຕົກບໍ່ຍອມເຊົາເດ້ພີ່ນ້ອງເອີຍ ຕົກເບິດຄືນເບິດມື້. ໂອ້ຍ ມື່ນເດ້ພີ່ນ້ອງ ມື່ນ ມື່ນ ມື່ນ. ມາເບິ່ງນຳກັນພີ່ນ້ອງວ່າຊິມີຫຼືບໍ່ ຊ່ວງນີ້ປາຊິລົງຫຼືບໍ່ເນາະ. ໂອ້ ເດ້ພີ່ນ້ອງ ເຫັນບໍ່ເນາະ ນັ້ນແຫຼະ. ຈອກນີ້ກໍຝົນຟ້າອີກແລ້ວພີ່ນ້ອງເອີຍ. ບິ່ງນຳກັນພີ່ນ້ອງ ມີບໍ່? ໂອ້ ພີ່ນ້ອງ ມີຢູ່ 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 ແຕ່ບໍ່ຫຼາຍ. ເບິ່ງ ເບິ່ງ ແຊະເບິ່ງຢູ່ນີ້ ເບິ່ງ ຕັດໜ້າຕັດທາງເບິ່ງ. ມີປາຕອນຫຼຸມຫຼືບໍ່ພີ່ນ້ອງ ຈັງຫວະນີ້? ໂອ້ ເຮີ້ຍ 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 ມີຫຼືບໍ່? ໜ້າຊິບໍ່ມີພີ່ນ້ອງ. ດຽວເຮົາມາເບິ່ງປານ້ຳດີນຳກັນເນາະ. ອັນນີ້ບໍ່ມີບ່ອນຕັ້ງໄມ້ກັນສັ່ນພີ່ນ້ອງເອີຍ. ໄມ້ກັນສັ່ນເຮົານີ້ຖືກຝົນບໍ່ໄດ້ໄດ໋ນີ້. ຈັກຊິເຮັດຈັ່ງໃດດີບັດນີ້ເນາະ. ບໍ່ວ່າຊິເຮັດແນວໃດດີພີ່ນ້ອງ ມາຄົນດຽວ. ຖ້າວ່າໄມ້ກັນສັ່ນຖືກຝົນນີ້ຕາຍເລີຍໄດ໋ນີ້. ໃຫ້ພີ່ນ້ອງເບິ່ງພາບບັນຍາກາດໄປນຳພີ່ນ້ອງເອີຍ. ອາດຊິບໍ່ໄດ້ວາງໄມ້ກັນສັ່ນ ເພາະວ່າມັນມາຄົນດຽວເນາະ. ແຕ່ຕ້ອງຊິຍ້ອງໃຫ້ພີ່ນ້ອງເບິ່ງນຳ. ຊ່ວງນີ້ກໍຝົນຟ້າພີ່ນ້ອງເອີຍເນາະ. ພີ່ນ້ອງ ຫຼັງຈາກວ່າທີ່ເຮົາເອົາເບິ່ງ ຂຶ້ນເບິ່ງທີໜຶ່ງພີ່ນ້ອງ ຍໍຂຶ້ນມາເບິ່ງແລ້ວເນາະ ເບິ່ງໜຶ່ງນີ້ ບໍ່ມີຫຍັງ ມີແຕ່ປາຊິວພີ່ນ້ອງ ຂີ້ເຫີເນາະ. ບໍ່ເປັນຫຍັງພີ່ນ້ອງເອີຍ ມີແຕ່ຂີ້ເຫີທັງນັ້ນເລີຍພີ່ນ້ອງ. ປາບໍ່ມີປາໂຕເລີຍເນາະ. ບໍ່ເປັນຫຍັງພີ່ນ້ອງ ມື້ຄືນນີ້ປາມັນອາດຊິບໍ່ລົງເນາະ. ບໍ່ເປັນຫຍັງດອກພີ່ນ້ອງ ດຽວໄປຫາເບິ່ງທາງຝັ່ງນັ້ນເບິ່ງ. ໂອ້ ຢ້ານມື່ນກໍຢ້ານເດ້ພີ່ນ້ອງເອີຍ. ມາເບິ່ງປານຳກັນພີ່ນ້ອງ ມີຫຼືບໍ່? ບໍ່ມີແລ້ວພີ່ນ້ອງເອີຍ. ດຽວຍ່າງໄປເບິ່ງຫຼຸມເບື້ອງນັ້ນພີ່ນ້ອງ ຫຼຸມທາງນັ້ນເນາະ ທາງນັ້ນ ຍ່າງໄປເບິ່ງນຳກັນ. ອັນນີ້ດີ ເອົາແຍງມາໃສ່ໄວ້ຊື່ໆເດີພີ່ນ້ອງເດີ ບໍ່ທັນໄດ້ເອົາເຜືອກເອົາຫຍັງມາໃສ່ ເອົາຝາມັນນີ້ມາໃສ່ເນາະ ບໍ່ທັນໄດ້ເອົາຝາ. ໂອ້ ດີດຸ ດີດຸ ບໍ່ມີພີ່ນ້ອງ. ຖືວ່າຕົກບໍ່ພໍຊິປາລົງເນາະ ຕົກພໍແຕ່ລົບກວນຊື່ໆ ໄປນັ້ນໄປນີ້ຍາກເດ້ພີ່ນ້ອງເອີຍ. ຊິໃຫ້ປາລົງນີ້ກໍບໍ່ມີປາລົງດອກ. ມາພີ່ນ້ອງ ມາຍ່າງເບິ່ງອາກາດນຳກັນ. ເອົາພີ່ນ້ອງ ມື້ນີ້ເຮົາກໍຊິເມືອແລ້ວພີ່ນ້ອງເອີຍ ຍ່າງເມືອແລ້ວພີ່ນ້ອງມື້ນີ້. ພາພີ່ນ້ອງມາເບິ່ງຝົນນຳພີ່ນ້ອງ ເບິ່ງຝົນ ມື້ນີ້ຝົນຕົກແຮງ. ໃນການຖ່າຍກໍຕ້ອງລະມັດລະວັງພີ່ນ້ອງເອີຍ ເພາະວ່າຢ້ານນ້ຳຖືກໄມ້ກັນສັ່ນພີ່ນ້ອງ ຖືກມານີ້ອັນຕະລາຍເລີຍພີ່ນ້ອງເອີຍ ກໍຕ້ອງລະມັດລະວັງເນາະ ນ້ອງເນາະ. ທາງກໍຊິມື່ນແດ່ພີ່ນ້ອງ ຄ່ອຍຍ່າງໄປ. ເດີພີ່ນ້ອງ ໃຫ້ພີ່ນ້ອງເບິ່ງບັນຍາກາດພີ່ນ້ອງ ຕອນນີ້ ທົ່ງນາທົ່ງໄຮ່ພີ່ນ້ອງ. ເນາະ. ກໍຂອບໃຈພີ່ນ້ອງ FC ສູ່ຄົນເນາະ ທີ່ເຂົ້າມາຕິດຕາມ ພີ່ນ້ອງເອີຍ. ກໍບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ມີແຕ່ຖ່າຍແບບນີ້ພີ່ນ້ອງ ໃຫ້ພີ່ນ້ອງທຸກຄົນໄດ້ເບິ່ງເນາະ. ສ່ວນວ່າເລື່ອງວ່າມີ FC ຂໍມາວ່າໃຫ້ຣີວິວຄອບຄົວພີ່ນ້ອງ ເພິ່ນອາດຊິໝາຍຄວາມວ່າການແນະນຳເນາະ ແນະນຳໂຕຂອງຄອບຄົວພີ່ນ້ອງ. ພີ່ນ້ອງ ກໍຊິເວົ້າໃຫ້ຟັງກໍຄືພີ່ນ້ອງເດີ ທາງຄອບຄົວນີ້ ເພິ່ນບໍ່ຄ່ອຍຊິ ເອີ້ນວ່າຮ່ວມມືພີ່ນ້ອງເນາະ ຮ່ວມມືໃນການເຮັດຢູທູບຂອງຂ້ອຍປານໃດດອກພີ່ນ້ອງ. ໃຫ້ເພິ່ນມາຣີວິວວ່າ ໂອ້ຍ ພີ່ນ້ອງ ຊື່ຈັ່ງຊີ້ ເພິ່ນກໍຄືຊິບໍ່ເຮັດພີ່ນ້ອງເອີຍ. ແຕ່ວ່າຈັ່ງໃດເນາະພີ່ນ້ອງ ຂ້ອຍກໍຊິຣີວິວໃຫ້ພີ່ນ້ອງທຸກຄົນໄດ້ຈັກນຳກັນເນາະ. ກໍຄືຢູ່ເຮືອນນີ້ພີ່ນ້ອງ ມີຄົນສີ່ຄົນນີ້ແຫຼະພີ່ນ້ອງເອີຍ ພໍ່ແມ່ ແລ້ວກໍນ້ອງເນາະ ພໍ່ແມ່ນ້ອງເນາະ ເຖົ້າເຕ້ຍເນາະ ພີ່ນ້ອງເຫັນທຸກຄລິບຢູ່ດອກເນາະ ເຖົ້າເຕ້ຍເນາະ ແລ້ວກໍແມ່ພີ່ນ້ອງ ແມ່ຍືນ ແມ່ນ້ອຍນັ້ນແຫຼະເນາະ ແລ້ວກໍພໍ່ອຶ້ງເນາະ ຄືຊິຮູ້ຈັກກັນເນາະ ນ້ອງເນາະ. ແຕ່ວ່າອະນາຄົດພີ່ນ້ອງ ຖ້າວ່າເຮົາ ເອີ້ນວ່າຫຍັງ ເພິ່ນເຫັນຜົນງານເຮົາພີ່ນ້ອງ ເພິ່ນກໍຄືຊິຮ່ວມມືຢູ່ດອກເນາະພີ່ນ້ອງເນາະ. ໂອເຄ ບໍ່ເປັນຫຍັງພີ່ນ້ອງ. ຍ່າງຕໍ່ໄປພີ່ນ້ອງ. ທຳມະຊາດບ້ານນາເຮົາ. ພີ່ນ້ອງ ບໍ່ມີຫຍັງຫຼາຍພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ກໍພາພໍ່ແມ່ພີ່ນ້ອງໄປຢາມລີ ແຕ່ວ່າປາບໍ່ມີພີ່ນ້ອງເອີຍ. ດຽວກໍຕ້ອງໄປຢາມໃໝ່ອີກ ສອງເພຈເນາະ. ໄປບັດນີ້ຄືຊິບໍ່ໄດ້ຖ່າຍດອກ. ໂອເຄພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ຈົບພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ສະບາຍດີເບິດສູ່ທຸກຄົນທີ່ເຂົ້າມາຮັບຊົມ. ຝາກກົດໄລກົດແຊໃຫ້ເດີພີ່ນ້ອງເດີ. ຂອບໃຈຫຼາຍ.